ໂອເຄ ມາຕໍ່ກັນທຸກຄົນ. ມື້ວານນັ້ນວ່າເຮົາຍັງບໍ່ໄດ້ຕາມເປົ້າເນາະ, ເປົ້າໝາຍກໍຄືງົບ 100 ຫຼຽນນີ້ ເຮົາຕັ້ງເປົ້າກຳໄລຢູ່ທີ່ 5 ຫຼຽນເນາະ, ແຕ່ມື້ວານຊູຊີມີເວລາເທຣດພຽງແຕ່ສາມຮອບເນາະ, ສາມຮອບກໍໄດ້ກຳໄລມາຢູ່ທີ່ 2.85 ຫຼຽນ. ເຊິ່ງເຮົາຈະມາຕໍ່ກັນໃນມື້ນີ້ເນາະ, ເຊິ່ງມື້ນີ້ເປັນມື້ວັນເສົານ້ອຍເນາະ ຫຼືວ່າວັນສຸກນັ້ນເອງ. ເຊິ່ງວ່າຫຼາຍໆຄົນກໍໜ້າຈະຮູ້ດີເນາະ ໃນວົງການການເທຣດ ໃນຊ່ວງມື້ນີ້ມັນຄ່ອນຂ້າງແບບບໍ່ໂອເຄປານໃດ, ຕະຫຼາດຄ່ອນຂ້າງແບບຜັນຜວນ ສະວິງແຮງ ຫຼືວ່າບໍ່ງາມປານໃດ ຄັນທຽບໃສ່ແຕ່ລະມື້ເນາະ. ມັນກໍບໍ່ໝາຍຄວາມວ່າມັນຊິບໍ່ມີຊ່ວງທີ່ແບບບໍ່ງາມເລີຍ, ມັນກໍມີເນາະ, ແຕ່ວ່າມັນເປັນຊ່ວງທີ່ວ່າມັນມີຕະຫຼາດທີ່ແບບຜັນຜວນ ຫຼືວ່າບໍ່ງາມຫຼາຍກວ່າແຕ່ລະມື້ນະເນາະ. ເພາະສະນັ້ນ ອັນນີ້ເຮົາຕ້ອງໄດ້ສັງເກດເບິ່ງດີໆ ແລ້ວກະຈັງຫວະທີ່ແບບເຮົາບໍ່ຄວນເຂົ້າ ເຮົາກໍບໍ່ເຂົ້າເນາະ, ຫຼີກລ່ຽງໄດ້ຫຼີກລ່ຽງໂລດເນາະ, ເຮົາບໍ່ເທຣດມັນກໍດີເນາະ. ຄັນວ່າແບບຕະຫຼາດບໍ່ໂອເຄ ມັນບໍ່ຕົງຕາມເທັກນິກນະ, ເຊິ່ງວ່າແນ່ນອນເນາະ ບໍ່ວ່າຈະມີງົບ 100 ຫຼຽນ 1000 ຫຼຽນກໍຢ່າ, ໄມ້ແລກຊູຊີຈະອອກ 1 ຫຼຽນເນາະ, ຄ່ອຍໆຄູນເງິນຂຶ້ນໄປເນາະ. ຢ່າລືມວ່າການເທຣດນີ້ທຸກຄົນ ເຮົາມີໂອກາດຫຼາຍເທົ່າເລີ ໂອກາດແກ້ມື ໂອກາດຫັກລ້າງຫຼາຍເທົ່າເລີ ລະແມ່ນມັນດີເທົ່ານັ້ນເນາະ, ມັນໄດ້ປຽບເທົ່ານັ້ນ. ເຊິ່ງວ່າຕາມທີ່ຊູຊີສັງເກດມານີ້ກະໂອເຄເນາະ, ລາຄານ້ຳມັນນີ້ ເຊິ່ງວ່າຊູຊີຈະເລີ່ມເທຣດນ້ຳມັນນີ້ເລີຍເດີ. ເອົາອໍເດີແລກກົດຊື້ຕາມຊະກ່ອນເນາະ, ກໍຄືເກົ່າເນາະ, ເທັກນິກໃຊ້ຕາມແທ່ງທຽນຄືເກົ່າ, ຄັນວ່າບໍ່ຫຍຸ້ງຍາກວຸ່ນວາຍເນາະ, ເປັນຂຽວກໍກົດຊື້ເນາະ, ຄັນເປັນແດງກົດຂາຍ. ແລ້ວເຮົາຈະໄປເບິ່ງລາຄາໂຕອື່ນເນາະ, ລາຄາໂຕອື່ນເນາະ, ສັງເກດເບິ່ງເທັກນິກເນາະ ຕາມແທ່ງທຽນ ໂຕທີ່ຊູຊີໃຊ້ຢູ່ ບໍ່ຄວນໃຊ້ໃນຊ່ວງນັ້ນ ກໍຄື ໜຶ່ງ ບໍ່ຄວນໃຊ້ໃນຊ່ວງທີ່ແບບຕະຫຼາດເນາະ ມັນເປັນສອງແທ່ງແນວນີ້ເນາະທຸກຄົນເນາະ, ສອງແທ່ງຂຽວ ສອງແທ່ງແດງ ສອງແທ່ງຂຽວ ສອງແທ່ງແດງ. ແມ່ນຢູ່ມັນເປັນຄູ່ ແຕ່ຢ່າລືມວ່າບາງແທ່ງທຽນເນາະ ມັນເປັນແທ່ງວັດຜົນ ເຮົາບໍ່ສາມາດອອກອໍເດີໄດ້ເນາະ, ເພາະສະນັ້ນຕ້ອງຫຼີກລ່ຽງ. ແລ້ວກໍລະນີທີສອງເດ້ ກໍຄືຊ່ວງໄຊເວ, ຊ່ວງໄຊເວຄືແນວໃດ ກໍຄືມັນເປັນແທ່ງສະຫຼັບດຽວເນາະທຸກຄົນເນາະ, ເປັນແດງໜຶ່ງຂຽວໜຶ່ງ ແດງໜຶ່ງຂຽວໜຶ່ງ ເປັນແນວນີ້ ລັກສະນະແບບນີ້ ເຮົາບໍ່ຄວນເທຣດເນາະ, ມັນຈະເຮັດໃຫ້ສ່ຽງເນາະ. ເທັກນິກໂຕນີ້ມັນຈະລົດປະສິດທິພາບລົງເນາະ, ກໍຄືຄວາມແມ່ນຢຳມັນຈະລົດນ້ອຍຖອຍລົງ. ເພາະສະນັ້ນເຮົາບໍ່ເທຣດເນາະ, ເຮົາຮູ້ວ່າຊ່ວງໃດເລີຍເຮົາຄວນເທຣດ, ຮູ້ວ່າຊ່ວງໃດເລີຍເຮົາບໍ່ຄວນອອກອໍເດີ, ເຮົາກະເອີ້ນວ່າຮູ້ຢູ່ແລ້ວເນາະທຸກຄົນເນາະ, ຮູ້ຢູ່ແລ້ວ. ອໍເດີເມື່ອກີ້ພາດໄປເນາະ, ແລ້ວເຮົາກະມາຄູນເງິນໄປເນາະທຸກຄົນເນາະ. ເມື່ອກີ້ໄປ 1 ຫຼຽນ ພາດປຸບກໍໄປ 2 ຫຼຽນບາດນີ້, ເອີ້ນວ່າເຮົາຍັງມີໂອກາດຢູ່ເນາະ, ມີໂອກາດຫຼາຍໄມ້ຢູ່. ແລ້ວຊ່ວງຕະຫຼາດນີ້ ຄັນຫາກວ່າມັນບໍ່ພິກຜັນປ່ຽນບາດດຽວ ແນວເລີຍມັນກໍຕົງຕາມເທັກນິກເນາະ, ເພາະວ່າເມື່ອກີ້ນີ້ມັນລຽງເຮົາເຫັນແລ້ວເດ້ ເປັນຫ້າແທ່ງ ຫ້າແທ່ງຊ້ອນ ສີ່ແທ່ງ ຫ້າແທ່ງເນາະ, ເອີ້ນວ່າເຮົາກໍຍັງມີໂອກາດຢູ່ ໂອກາດລຸ້ນໄດ້ຢູ່. ແລ້ວກໍປັບເງິນເນາະ ໄວ້ເຜື່ອກ່ອນເນາະ, ທຳເຈີໄວ້ກ່ອນໄດ໋ເນາະ ເພື່ອສິ່ງທີ່ບໍ່ຄາດຄິດເດ້. ກໍຄືຢ່າລືມເດ້ທຸກຄົນ ໃນການເທຣດນີ້ນະ ມັນສາມາດເກີດຂຶ້ນໄດ້ທຸກຢ່າງເນາະ, ເຮົາຕ້ອງໄດ້ທຳເຈີໄວ້ກ່ອນທີ່ເຮົາຊິເຂົ້າມາໃນຕະຫຼາດທຸກຄົນເດີ. ອັນນີ້ຕ້ອງໄດ້ທຳເຈີໄວ້ກ່ອນ, ບອກເລີຍເນາະວ່າເງິນເຮົານີ້ສາມາດທີ່ຈະໝົດເນາະ ຫຼືວ່າເຫຼືອສູນໃນໄລຍະເວລາທີ່ສັ້ນໆກໍເປັນໄປໄດ້ເນາະ. ອັນນີ້ເຮົາຕ້ອງໄດ້ທຳເຈີໄວ້ກ່ອນ ແລ້ວກະຕ້ອງໄດ້ວາງແຜນຊັດເຈນໄວ້ກ່ອນເນາະວ່າ ຖ້າມັນເປັນແບບນີ້ເຮົາຊິເທຣດແບບເບີ ຖ້າເປັນແບບນີ້ເຮົາຊິເຮັດແນວເລີເນາະ. ກ່ອນເຮົາຊິເຂົ້າມາເທຣດ ເຮົາຕ້ອງມີການວາງແຜນລະອຽດທຸກຄົນ, ມີການຕັ້ງເປົ້າກຳໄລແບບຊັດເຈນເນາະ. ຖ້າເຮົາຄູນເງິນເປົ້າເສຍນີ້ກໍຄືເສຍຕາມທີ່ແບບເຮົາຄູນໄດ້ຫັ້ນແຫຼະ. ຖ້າຫາກວ່າເຮົາເສຍໄປແລ້ວ ເຮົາກໍບໍ່ຄວນທີ່ຈະ all in ເນາະທຸກຄົນເນາະ. ສົມມຸດວ່າຊູຊີມີງົບ 35 ຫຼຽນເນາະ, ຄູນເງິນໄດ້ຫ້າໄມ້ ກໍຄືໄມ້ສຸດທ້າຍຕ້ອງເປັນ 19 ແມ່ນບໍ່? ໄມ້ all in 19. ແຕ່ບັງເອີນຖ້າວ່າຊູຊີປັ້ນກຳໄລໄປເນາະ ໄດ້ 36 37 ຫຼຽນ ຊູຊີຈະບໍ່ all in ເດ້ເນາະ, ຈະໄປແຕ່ 19 ຫຼຽນ ຈົ່ງກຳໄລໄວ້ຄືເກົ່າເນາະ, ຈົ່ງກຳໄລໄວ້ຄືເກົ່າ ບໍ່ຕ້ອງ all in ເນາະ. ເພາະວ່າການ all in ຄືການຂ້າຕົວຕາຍ, ການຕັດໂອກາດຂອງຕົວເອງເນາະ. ຢ່າລືມວ່າ 1 ຫຼຽນຄືໜຶ່ງໂອກາດເນາະທຸກຄົນເນາະ, 1 ຫຼຽນຄືໜຶ່ງໂອກາດ. ບໍ່ແມ່ນວ່າເຫັນເປັນ 1 ຫຼຽນ ເຫັນເປັນຕົວເລກນ້ອຍໆນີ້ແລ້ວມັນຊິນ້ອຍ. ເຮົາມາປຽບທຽບໃສ່ເປັນເງິນກີບຂອງເຮົາເດີທຸກຄົນເດີ, ເງິນກີບທີ່ເຮົານຳໃຊ້ຫຼາຍເນາະ, 1 ຫຼຽນນີ້ຕົກຢູ່ທີ່ 20 ປາຍພັນເນາະ, 22 ພັນປາຍ. ເອີ້ນວ່າຄ່ອນຂ້າງຫຼາຍແລ້ວເນາະ ຄັນມາປຽບທຽບແບບນີ້. ຄັນທຸກຄົນທີ່ວ່າຄິດສະເໝີເນາະ ມາປຽບທຽບໃສ່ເປັນເງິນກີບສະເໝີ ແລ້ວທຸກຄົນຊິເຫັນຄຸນຄ່າມັນຫຼາຍກວ່ານີ້ເນາະ ແລ້ວຊິເຂົ້າໃຈວ່າໃນການຕັ້ງເປົ້າກຳໄລຮອບໜຶ່ງ ວິນໄມ້ໜຶ່ງແລ້ວຢຸດ ຫຼືວ່າໄດ້ກຳໄລສູນຈຸດປາຍ ຫຼືວ່າຕັ້ງເປົ້າກຳໄລຕໍ່ມື້ແລ້ວແມ່ນມື້ໜຶ່ງ 3 ຫຼຽນ ຫຼືວ່າມື້ໜຶ່ງ 5 ຫຼຽນນີ້ ມັນເປັນອະໄລທີ່ຫຼາຍແລ້ວ ຖ້າມາທຽບໃສ່ງົບຂອງເຮົາເນາະ. ມັນເປັນການລົງທຶນທີ່ແບບໄດ້ກຳໄລມະຫາສານແລ້ວ ມັນບໍ່ມີການລົງທຶນປະເພດເລີຍທີ່ໃຫ້ຜົນຕອບແທນເຮົາສູງຂະໜາດນີ້ ກໍຄື 95% ຂອງຕົ້ນທຶນນັ້ນເອງ. ມັນບໍ່ມີການລົງທຶນປະເພດເລີຍ ເຊິ່ງວ່າການລົງທຶນປະເພດນີ້ມັນເປັນການລົງທຶນທີ່ວ່າເກັງກຳໄລໄລຍະສັ້ນຢູ່ແລ້ວ. ຖ້າຫາກວ່າເຮົາຕັ້ງເປົ້າກຳໄລເຊຟໆເນາະ ເຮົາອາໄສແບບເບິ່ງໄລຍະຍາວເອົາ ແລ້ວແມ່ນມັນດີເນາະທຸກຄົນເນາະ ມັນເປັນກຳໄລມະຫາສານເນາະ. ມັນຝາກເງິນທະນາຄານມັນກໍຍັງບໍ່ໄດ້ກຳໄລປານນີ້ເນາະທຸກຄົນ ຕໍ່ເດືອນ ຕໍ່ປີ ຕໍ່ປີຍັງບໍ່ໄດ້ກຳໄລຮອດ 10% ດ້ວຍຊ້ຳ ເນາະ ມັນບໍ່ສາມາດທີ່ວ່າຈະໃຫ້ເຮົາສູງປານນີ້ຜົນຕອບແທນນະ. ເພາະສະນັ້ນແລ້ວ ເຮົາຮູ້ວ່າຜົນຕອບແທນສູງເນາະ ມັນກະມີຄວາມສ່ຽງທີ່ສູງເຊັ່ນດຽວກັນເນາະ ມັນຈະຕາມມາເນາະ. ມັນກໍຄືດັ່ງດາບສອງຄົມເນາະ ມັນຈະມີດີໜຶ່ງບໍ່ດີໜຶ່ງເດີທຸກຄົນເດີ. ເອີ້ນວ່າຖ້າຫາກວ່າເຮົາຮັບຂໍ້ເສຍມັນໄດ້ເນາະ ເຮົາມັກຂໍ້ດີມັນກໍໂອເຄເນາະ. ຖ້າເຮົາມັກຂໍ້ດີຂອງມັນ ເຮົາຮັບຂໍ້ເສຍມັນບໍ່ໄດ້ ເຮົາກໍຫຼີກລ່ຽງໄປເນາະ ບໍ່ຕ້ອງເທຣດເນາະ ບໍ່ຕ້ອງເຂົ້າມາລົງທຶນເດີ. ເອີ້ນວ່າ EP ນີ້ເຮົາກໍໄດ້ກຳໄລຕາມເປົ້າຄືເກົ່າເນາະ ວິນອອເດີໜຶ່ງ ເຮົາກໍຈະຢຸດເນາະ ຮອບນີ້ເຮົາຈະຢຸດໄດ໋ EP ນີ້ນະ. ເຊິ່ງວ່າ EP ນີ້ມັນກໍເປັນ EP ທີສີ່ແລ້ວເດ້ເນາະ ເອີ້ນວ່າຈະໄດ້ກຳໄລຕາມເປົ້າແລ້ວເດ້ 5 ຫຼຽນນະ ໄດ້ 3.65 ຫຼຽນເນາະ. ແລ້ວກໍມາລຸ້ນເບິ່ງ EP ຕໍ່ໄປຈະເປັນແນວໃດ ໃນຊ່ວງຕະຫຼາດຕໍ່ໄປມັນຈະເປັນແນວໃດເນາະ. ແລ້ວຊູຊີຈະມາຖ້າສັງເກດເບິ່ງເນາະ ຖ້າຫາກວ່າເຮົາພັກຍ່ານຍາວໄປກ່ອນເນາະ ພັກຜ່ອນກ່ອນ ລຸກໄປເຮັດອັນໃຊ້ຊີວິດຕາມຄົນທົ່ວໄປກ່ອນເນາະ ໃຊ້ຊີວິດຄືຄົນທົ່ວໄປປົກກະຕິສາກ່ອນເດີ. ເອີ້ນວ່າເຮົາເທຣດນີ້ນະ ເຮົາເທຣດເພື່ອແບບມີເວລາເນາະ ມີອິດສະຫຼະພາບ ບໍ່ແມ່ນວ່າມຸ່ງມຸ່ນເກີນໄປ. ຢ່າລືມເນາະ ແນວຊູຊີເວົ້າມາສະເໝີວ່າເທຣດເພື່ອວ່າໃຫ້ຕົວເອງສະບາຍໃຈ ເທຣດເພື່ອວ່າຢູ່ລອດ ບໍ່ແມ່ນເທຣດເພື່ອວ່າໃຫ້ລວຍເດີທຸກຄົນເດີ. ເຮົາເທຣດເພື່ອວ່າໃຫ້ເຮົາຢູ່ລອດເນາະ ເທຣດແນວໃດກໍໄດ້ ໃຫ້ເຮົາມີກຳໄລ ໃຫ້ເຮົາສາມາດທີ່ວ່າເກັງກຳໄລໄດ້ເນາະ ເບິ່ງໄລຍະຍາວເຮົາຍັງມີກຳໄລຢູ່. ເຮົາເທຣດແລ້ວເຮົາສະບາຍໃຈ ເທຣດແລ້ວບໍ່ໝົກໝຸ່ນ ບໍ່ກັງວົນ ບໍ່ກົດດັນເກີນໄປ ເທຣດແບບຊິວໆ ເທຣດແບບໃຫ້ເຮົາກິນເຂົ້າແຊບ ນອນຫຼັບເນາະ ໃຊ້ຊີວິດຍິ້ມໄດ້ ບໍ່ແມ່ນວ່າເທຣດແບບກົດດັນ ເທຣດແບບຢາກລວຍຂ້າມຄືນ ບໍ່ໄດ້ເນາະ. ບໍ່ມີໃຜທີ່ວ່າຊິລວຍໄດ້ຂ້າມຄືນ ຫຼືວ່າລວຍໄດ້ໄລຍະເວລາສັ້ນໆ ດ້ວຍການເທຣດນີ້ເນາະ. ມັນມີໜ້ອຍ ມັນມີກໍມີໜ້ອຍເນາະ. ແລ້ວເຮົາກໍຢ່າໄປຄິດວ່າເຮົາເປັນຄົນຈຳນວນໜ້ອຍນັ້ນເນາະ ເພາະວ່າຫຼາຍໆຄົນທີ່ເຂົ້າມາເທຣດນະ ທີ່ເສຍ ຍ້ອນວ່າຕົວເອງຄິດວ່າຕົວເອງເປັນຄົນເປີເຊັນໜ້ອຍເນາະ. ຢ່າຄິດແນວນັ້ນເດີທຸກຄົນເດີ. ວ່າເຮັດແນວໃດທີ່ວ່າເຮົາບໍ່ເອົາຕົວເອງໄປຢູ່ຈຸດທີ່ແບບສ່ຽງຫຼາຍ ເຮົາກໍເຮັດເດີທຸກຄົນເດີ ເຮັດແນວໃດກໍໄດ້ເນາະ ທີ່ວ່າຊິຮັກສາເງິນຂອງເຮົາໄວ້ໃຫ້ມັນໄດ້ເດີທຸກຄົນເດີ ໃຫ້ມັນລອດຮອດເດືອນ ໃຫ້ມັນດີເນາະ. ຖ້າຫາກວ່າເຮົາຕັ້ງເປົ້າກຳໄລສ່ຳນີ້ ເຮົາວ່າໜ້ອຍ ເຮົາລອງເຮັດເບິ່ງກ່ອນເນາະ ລອງເຮັດເບິ່ງກ່ອນ 100 ຫຼຽນ ຕັ້ງເປົ້າກຳໄລ 5 ຫຼຽນນີ້ ຊູຊີວ່າຫຼາຍເດ້ຕໍ່ມື້ເນາະ ຊູຊີວ່າຫຼາຍ. ຖ້າຫາກວ່າເຮົາຄິດວ່າມັນໜ້ອຍ ເຮົາຕ້ອງເຮັດໃຫ້ມັນໄດ້ສາກ່ອນເນາະ ລອດເດືອນນີ້. ຖ້າຫາກວ່າເຮົາຕັ້ງເປົ້າກຳໄລສ່ຳນີ້ນະ ລອດປຸບ ເຮົາຊິອັບຂຶ້ນໄປເປັນມື້ໜຶ່ງ 6 ຫຼຽນ 7 ຫຼຽນ ກໍວ່າດຽວໄປເນາະ. ຖ້າຫາກວ່າເຮົາອັບຂຶ້ນໄປ 6 ຫຼຽນ 7 ຫຼຽນ ແລ້ວເຮົາເຮັດບໍ່ໄດ້ເດ້ ເຮົາກໍດຣອບລົງມາຄືເກົ່າເນາະ ຕ້ອງເຮັດ 5 ຫຼຽນກ່ອນເນາະ. ຖ້າຫາກວ່າ 5 ຫຼຽນຍັງບໍ່ໄດ້ເດ້ ເຮົາກໍດຣອບລົງກ່ອນເນາະ ດຣອບລົງເປັນ 3 ຫຼຽນຕໍ່ມື້ ຫຼືວ່າ 4 ຫຼຽນຕໍ່ມື້ ຫຼືວ່າ 2 ຫຼຽນຕໍ່ມື້ ເຮັດແນວໃດກໍໄດ້ເນາະທຸກຄົນເນາະ ໃຫ້ມັນເຊຟ ໃຫ້ມັນຮັກສາພອດຕົວເອງໃຫ້ໄດ້ນະ. ໄດ້ກຳໄລໜ້ອຍກໍຢ່າ ແຕ່ຂໍໃຫ້ມັນໄດ້ກຳໄລເນາະທຸກຄົນເນາະ. ໄດ້ກຳໄລໜ້ອຍ ແຕ່ຂໍໃຫ້ມັນໄດ້ກຳໄລຊົວ ມັນດີເນາະທຸກຄົນເນາະ ດີສາກ່ອນ. ເຊິ່ງວ່າ EP ນີ້ຈົບສາກ່ອນເນາະ ພັກສາກ່ອນ ເພື່ອບໍ່ໃຫ້ຄລິບມັນຍືດມັນຍາວເກີນໄປ. ມາເຈີກັນ EP ຕໍ່ໄປ.